ສະບາຍດີໝູ່ເພື່ອນ, ມື້ນີ້ເຮົາຊິມາແນະນຳເມນູຕົ້ມເປັດຮ້ານ ປີ້ງເປັດປືນໃຫຍ່. ກ່ອນອື່ນໝົດເຮົາກໍຕ້ອງມາຕຽມເຄື່ອງຄຽງມັນກ່ອນ, ວ່າຈະເປັນຂ່າ, ຫົວສີໄຄ, ມະຂາມປຽກ, ໝາກພິກ, ຫົວບົວແດງ, ຂາດບໍ່ໄດ້ເລີຍກໍຄືຜັກຂະແຍງກັບຜັກນາງຕູ. ຂັ້ນແລກເຮົາຕ້ອງມາບັ້ງເຄື່ອງໃນໃຫ້ງາມໆ ເປັນຕອນກ່ອນ ແລ້ວຈຶ່ງເອົາເປັດມາສັບ, ຕຽມຄວາມພ້ອມກ່ອນຈະລົງໄປຕົ້ມ. ຕົ້ມເປັດຮ້ານປີ້ງເປັດປືນໃຫຍ່ຂອງເຮົານີ້ແມ່ນໃຊ້ເປັດລ້ານເດີ. ເວລາຕົ້ມມັນຈະໃຊ້ເວລາໜ້ອຍໜຶ່ງ ຄ່ອນຂ້າງຫຍາບ. ເຮົາບໍ່ໄດ້ໃຊ້ເປັດ CP ຫຼືເປັດເຢັນ. ເວລາກິນເຮົາຈະໄດ້ລົດຊາດແບບບ້ານໆເຮົາເລີຍ. ສົນໃຈເມນູຕົ້ມເປັດສາມາດເອົາໄປເຮັດກິນໄດ້ເດີ. ຫຼັງຈາກເຮົາຕຽມນ້ຳພົດແລ້ວ ເຮົາກໍມາໃສ່ເຄື່ອງເທດເຂົ້າໄປເນາະ, ມີມະຂາມປຽກ, ມີຫົວຂ່າ, ຫົວບົວແດງ ແລ້ວກໍຫົວສີໄຄ ລົງໄປຂ້ຽວຊະກ່ອນ. ຈາກນ້ຳພົດແລ້ວ ເຮົາກໍໃສ່ເປັດ ໃສ່ເຄື່ອງໃນລົງໄປຕົ້ມກ່ອນ. ຈາກຊີ້ນເປັດກັບເຄື່ອງໃນອ່ອນໄດ້ທີ່ແລ້ວ ນີ້ຄືຫົວໃຈສຳຄັນເລີຍສຳລັບຕົ້ມເປັດໝໍ້ນີ້ ກໍຄືຜັກຂະແຍງກັບຜັກນາງຕູ. ຢາກໃຫ້ເຈົ້າໄດ້ກິນເດ້ເນາະ, ຫອມໆເລີຍ ຕົ້ມໃນໝໍ້ນີ້. ຫຼັງຈາກໄດ້ທີ່ແລ້ວ ຊິມແລ້ວເນາະ, ຂາດຈາງໄປໜ້ອຍໜຶ່ງກໍຕື່ມນ້ຳປາເຂົ້າໄປ. ຖ້າຢາກສົ້ມກໍບີບບັກນາວເພີ່ມເດີ. ສຳລັບຂ້ອຍສ່ຳນີ້ເສັດສົມບູນ. ນີ້ແຫຼະຕົ້ມເປັດຮ້ານປືນໃຫຍ່. ໄດ້ຕົ້ມເປັດຖ້ວຍນີ້ເຂົ້າສຸດເລີຍກັບບັນຍາກາດມື້ນີ້, ຝົນຕົກເບິດມື້ເລີຍ. ຕົ້ມເປັດຮ້ອນໆຖ້ວຍໜຶ່ງກັບເຂົ້າໜຽວຮ້ອນໆຕິບໜຶ່ງ, ແຈ່ວໝາກເລັ່ນອີກຖ້ວຍໜຶ່ງ. ໂອ້ ເບິດເລີຍມື້ນີ້, ບໍ່ຕ້ອງໄປໃສເບິດ, ຢູ່ແຕ່ໃນເຮືອນເລີຍແບບນີ້. ລອງເບິ່ງເດີໝູ່ເພື່ອນເດີ, ບັນຍາກາດແບບນີ້ ລອງຕົ້ມເຮັດກິນເອງເບິ່ງ.